ບາຍດີ. ໂດຍ ມີຊື່ວ່າຈັ່ງໃດເນາະ? ຊື່ວ່າຂວັນ. ອາຍຸຈັກປີແລ້ວ? 31 ປີແລ້ວ. ຄືໃນມື້ນີ້ກໍເປີດໂອກາດໃຫ້ຕົວເອງອີກຄັ້ງໜຶ່ງເນາະ. ໂດຍ. ເພື່ອວ່າຈະເຈີຄົນທີ່ແບບຮັກເຮົາແທ້ ແບບບໍ່ຕ້ອງເຂົ້າມາຕົວະຕົ້ມເຮົາເນາະ. ໂດຍ. ຄືທີ່ຜ່ານມາເຄີຍເຈີແຕ່ຄົນຫຼອກລວງແມ່ນບໍ່? ແມ່ນ ເຄີຍເຈີແຕ່ຄົນຫຼອກລວງ ແລ້ວເຂົາກໍເຄີຍເວົ້າໃສ່ເຮົາວ່າ ມັນບໍ່ສວຍ ຫຼືມັນບໍ່ງາມ ຫຼືມັນໄປສັງ ມັນອ້ວນ ຫຼືມັນແບບໃດແຫຼະ ມັນກໍມີແຕ່ເຂົາມາຫາເຮົາແບບຊີ້ ມີແຕ່ເຂົາມາຕົວະແບບວ່າ ເປັນຈັ່ງໃດ ເຈີຄຳແບບນີ້ເອື້ອຍຄິດແນວໃດພາຍໃນໃຈເອື້ອຍ? ຄິດໄດ້ກໍຄິດໄດ້. ຄິດວ່າແນວໃດ? ຄິດວ່າເຮົາຕ້ອງພະຍາຍາມ ເຮົາຕ້ອງ ເຮົາມີເງິນ ເຮົາກໍຕ້ອງ ເຮົາກໍຢາກງາມ ເຮົາກໍຢາກສວຍຄືຄົນອື່ນເຂົາ ແບບນີ້. ໂດຍ. ເຮົາກໍຢາກມີເງິນໃຊ້ຄືຄົນອື່ນເຂົາ. ໂດຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສູ່ຄູ່ສູ່ຄົນເນາະ. ຊິເປັນ FC ຝັ່ງລາວ ຫຼືວ່າຢູ່ຝັ່ງໄທ ຫຼືວ່າທຳງານຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນຄລິບນີ້ທຸກຄົນເນາະ. ກໍອອກມາພີ້ແຫຼະທຸກຄົນ ທົ່ງໄຮ່ທົ່ງນາເນາະ ກໍມາຖ່າຍຄລິບເປີດໃຈສາວໂສດຄືເກົ່າທຸກຄົນເນາະ. ມາໃນມື້ນີ້ກໍເປີດໃຈສາວໂສດໜ້າໃໝ່ທຸກຄົນເນາະ. ກໍເປັນການເປີດໃຈໃຫ້ເພິ່ນຄັ້ງແລກທຸກຄົນເນາະ. ຄືເພິ່ນນີ້ກໍເວົ້າງ່າຍໆຄືຢາກສ້າງຄອບຄົວເນາະ ຢາກມີສາມີ ແລ້ວກໍພ້ອມທີ່ຈະສະຫຼະໂສດເລີຍທຸກຄົນເນາະ. ຖ້າຫາກວ່າເຈີຄົນທີ່ແບບວ່າຄຸຍແລ້ວເຂົ້າອົກເຂົ້າໃຈກັນທຸກຄົນເນາະ. ກໍມີແຕ່ວ່າຝາກໜຸ່ມໆເນາະ ທີ່ເຂົ້າມາເບິ່ງຄລິບນີ້ແລ້ວ ກໍຖ້າເກີດວ່າມັກຫາສົນໃຈ ກໍສາມາດທັກທາຍໂອ້ລົມຄຸຍໄດ້ທຸກຄົນເນາະ. ລອງຄຸຍເບິ່ງ ເຜື່ອວ່າເນື້ອຄູ່ເຮົາຈະເປັນຄົນນີ້ທຸກຄົນເນາະ. ໄປ ກໍຊິບໍ່ເວົ້າໄລຍະຫ່າງທຸກຄົນເນາະ ດຽວບ່າວສີລັດຊິເຂົ້າໄປສຳພາດໂອ້ລົມເນາະ ເຜື່ອວ່າໜຸ່ມໆຢາກຮູ້ເລື່ອງລາວເນາະ ທີ່ໄປທີ່ມາເປັນແນວໃດເນາະທຸກຄົນເນາະ. ໄປຄຸຍກັນເລີຍທຸກຄົນ. ໂດຍ ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກໍມາຫາສາວໂສດອີກແລ້ວທຸກຄົນເນາະ ກໍເປັນສາວໂສດໜ້າໃໝ່ເນາະ. ໂດຍ ມີຊື່ວ່າຈັ່ງໃດເນາະ? ຊື່ວ່າຂວັນ. ອາຍຸຈັກປີແລ້ວ? 31 ປີແລ້ວ. ອາຍຸ 37 ປີ. ໂອ້ ເປັນຈັ່ງໃດ ເປັນສາວໂສດແມ່ຮ້າງ ຫຼືວ່າແມ່ໝ້າຍນີ້? ແມ່ຮ້າງ. ແມ່ຮ້າງ. ລູກໜຶ່ງ. ໂອ້ ເປັນຮ້າງມາຈັກປີແລ້ວນີ້? ຮ້າງມາ 17 ປີແລ້ວ. 17 ປີ. ໂດຍ. ອາຍຸ 37 ປີແມ່ນບໍ່? ໂດຍ. ຫຼືວ່າເປັນຮ້າງມານີ້ 7 ປີ? 7 ປີແລ້ວ. ໂອ້ ໂຕ ເປັນຈັ່ງໃດຄືວ່າປະໃຫ້ຕົວເອງໂສດດົນແທ້ນີ້? ກໍມັນບໍ່ມີໃຜແບບວ່າເຂົ້າມາຈິງຈັງກັບເຮົາຫັ້ນນະ. ມີແຕ່ແບບວ່າເຂົາມາຫຼອກ ແລ້ວເຂົາເຂົ້າມາຕົວະ ແລ້ວເຂົາກໍໄປແບບນີ້. ໂອ້ ແບບວ່າຕັ້ງແຕ່ປະຮ້າງກັບສາມີເນາະ. ໂດຍ. ກໍມີຄົນເຂົ້າມາລົມຢູ່ແມ່ນບໍ່? ເຂົາມີຢູ່ ແຕ່ແບບວ່າບໍ່ມີໃຜຈິງຈັງກັບເຮົາ. ມີແຕ່ຄົນເຂົ້າມາຄຸຍຫຼິ້ນໆ. ໂດຍ. ໂອ້ ແລ້ວເປັນຈັ່ງໃດ ຍ້ອນຫຍັງຄືວ່າຕ້ອງເລີກລາກັນກັບສາມີເກົ່າ? ຍ້ອນແບບວ່າເມື່ອກ່ອນເຮົາເປັນເດັກນ້ອຍຫັ້ນນະ ເຮົາຢູ່ນຳກັນແລ້ວເຮົາບໍ່ເຂົ້າໃຈກັນ ແບບວ່າເຮົາແຕ່ກີ້ເອົາກໍແບບວ່າເປັນເດັກນ້ອຍ. ໂດຍ ແບບສະໄຕນິໄສໄວລຸ້ນເນາະ. ໂດຍ. ວ່າງ່າຍໆ ກໍໃຈຍັງໄວລຸ້ນຢູ່. ໃຈເຂົາກໍຍັງໄວລຸ້ນຢູ່. ໂດຍ ໂດຍ ໂດຍ. ກໍເລີຍຕ້ອງເຮັດໃຫ້ແບບຕ້ອງແຍກທາງກັນ. ໂດຍ. ແຕ່ວ່າມີລູກນຳກັນຢູ່ຄົນໜຶ່ງ. ໂດຍ. ລູກໃຫຍ່ປານໃດແລ້ວ? ລູກໃຫຍ່ແລ້ວ ເຮັດໂຮງງານກ້ອງ ໂຮງງານໄນຄອນ. ໂອ້ ໄປເຮັດງານແລ້ວ. ໂດຍ. ຫຼາຍປານໃດອາຍຸຂອງລູກ? 17 ປີ. ໂດຍ ມີລູກສາວຄົນດຽວເນາະ. ໂດຍ. ຄືລູກສາວນີ້ຢູ່ນຳເຈົ້າ? ໂດຍ. ອໍ ໂດຍ ໂດຍ. ກໍຄືມາໃນມື້ນີ້ຈະອອກມາເປີດໃຈນີ້ຈັ່ງໃດ ຢາກໄດ້ສາມີບໍ່? ຢາກໄດ້ສາມີ ຢາກໄດ້ຄົນທີ່ມາດູແລເຮົາ. ບໍ່ໄດ້ວ່າຢາກໄດ້ແບບຄຸຍຫຼິ້ນໆເນາະ? ບໍ່ ບໍ່ຢາກໄດ້ຫຼິ້ນໆ. ເອົາແທ້ໆເລີຍເນາະ? ເອົາແທ້ໆ. ໂດຍ ໂດຍ ໂດຍ. ຄຳວ່າຢາກສ້າງສາມີອີກເທື່ອນີ້ນີ້ ຕ້ອງເລືອກຢູ່ບໍ່ວ່າຕ້ອງເປັນຄົນໄທຄົນລາວຫັ້ນນະ? ແຕ່ກໍບໍ່ເລືອກ ຄົນຕ່າງປະເທດ ຫຼືວ່າຄົນໄທ ຫຼືວ່າຄົນລາວກໍບໍ່ເລືອກ. ໄດ້ເບິດເນາະ? ໄດ້ເບິດ. ອໍ ໂດຍ ໂດຍ ກໍບໍ່ໄດ້ຈຳກັດເນາະ? ໂດຍ. ເພິ່ນຊິເຂົ້າມາເປັນຄົນໄທ ຄົນລາວ ຫຼືວ່າຄົນທີ່ໄປເຮັດງານຢູ່ຕ່າງປະເທດກໍຍິນດີເນາະ? ໂດຍ. ຄືເອື້ອຍອາຍຸ 37 ປີແຫຼະ ຖ້າວ່າຢາກໄດ້ສາມີອີກຮອບນີ້ ຊິເອົາອາຍຸຫຼາຍປານໃດ? ແບບວ່າຫຼາຍກໍໄດ້ ແບບຊິ 50 ຫຼື 60 ໄປກໍໄດ້. ໂອ້ ບໍ່ຈຳກັດອາຍຸ. ບໍ່ຈຳກັດ. ຂໍແຕ່ມາດູແລເຮົາຈັ່ງຊີ້. ແລ້ວແຕ່ຜູ້ທີ່ຊິເຂົ້າມາລົມເຮົາເນາະ. ໂດຍ. ແລ້ວແຕ່ວ່າຜູ້ທີ່ເຫັນເຮົາແລ້ວຖືກສະເປັກຖືກສະຕາເນາະ. ໂດຍ. ກໍເຂົ້າມາຄຸຍມາຈີບກັນໄດ້. ໂດຍ. ໂດຍ ໂດຍ. ແລ້ວປັດຈຸບັນນີ້ຊະ ຢູ່ເຮືອນຢູ່ຊານໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງບໍ່ທັນມີວຽກຫຍັງເຮັດເລີຍ ກະແບບຊີ້ແຫຼະ ນັ່ງຫຼິ້ນນຳໄຮ່ນຳນາແບບຊີ້ແຫຼະ. ໂອ້ ຍັງບໍ່ທັນມີວຽກມີງານ. ໂດຍ. ແຕ່ວ່າໃຈນີ້ຢາກໄປເຮັດວຽກເຮັດງານຢູ່ບໍ່? ໃນໃຈຢາກໄປເຮັດວຽກນະ ຢາກໄປໄທໃນໃຈ. ໂອ້ ເຄີຍໄປບໍ່ທີ່ຜ່ານມາ? ເຄີຍໄປມາ ແຕ່ມາຊ່ວງໂຄວິດ ແລ້ວກໍບໍ່ໄດ້ໄປເລີຍ. ກໍຖືວ່າຫຼາຍປີເຕີບເນາະ. ໂດຍ. ຕັ້ງແຕ່ໂຄວິດ. ໂອ້ ເຄີຍໄປເຮັດງານຫຍັງຢູ່ໄທ? ເຄີຍເຮັດແຕ່ງານຮ້ານອາຫານ. ໂດຍ ແຕ່ຖ້າຫາກວ່າ ຖ້າເກີດວ່າຄືລົງຄລິບໃນມື້ນີ້ເນາະ. ໂດຍ. ແບບວ່າມີໜຸ່ມໄທສົນໃຈນີ້ນະ ຢາກໄດ້ໄປເປັນລູກເປັນເມຍນີ້ ໄປໄດ້ບໍ່? ໄດ້. ໄປຢູ່ນຳເພິ່ນໄດ້ແມ່ນບໍ່? ໄດ້. ໂອ້ ຖ້າໄປຢູ່ນຳສາມີແລ້ວລູກນີ້ຈັ່ງໃດ? ລູກກະເພິ່ນຢູ່ນຳເອື້ອຍກະໄດ້ ຢູ່ບ້ານ ຫຼືວ່າເພິ່ນຢາກໄປນຳກະໄດ້. ແລ້ວແຕ່ເພິ່ນຊິສະດວກເນາະ. ໂດຍ. ແຕ່ໃນການທີ່ແມ່ອອກມາ ເອົາປັດໄຈທາງລູກສາວນີ້ເຫັນດີນຳຢູ່ບໍ່? ເຫັນດີ ລູກສາວບໍ່ເຄີຍວ່າຫຍັງ. ໂອ້ ຢ້ານວ່າເຫັນແມ່ອອກມາເປີດໃຈ ເອົ້າ ແມ່ຄືວ່າເປີດໃຈຈັ່ງຊີ້ ລູກບໍ່ມັກຈັ່ງຊີ້ຫັ້ນນະ. ເພິ່ນບໍ່ເຄີຍເວົ້າຫຍັງໃຫ້ແມ່. ແຕ່ວ່າລູກສາວຍັງບໍ່ທັນສ້າງຄອບຄົວບໍ່? ຍັງບໍ່ໄດ້ສ້າງ. ໂອ້ ໂດຍ ຄືທາງແມ່ກະຢາກໄດ້ສາມີເນາະ. ໂດຍ. ລູກສາວເພິ່ນກະຍິນດີນຳ ຖ້າແມ່ໄດ້ເນາະ. ຍິນດີ. ໂດຍ ໂອເຄທຸກຄົນ. ແຕ່ເລື່ອງໜຸ່ມໆເດ້ສາ ທາງເອື້ອຍນີ້ມັກແບບໃດສາ? ມັກຄືມັກຄົນທີ່ໃຈດີ ມັກຄົນທີ່ບໍ່ກິນບໍ່ຫຼິ້ນ ມັກຄົນທີ່ແບບວ່າຮັກຄອບຄົວ ມັກແບບວ່າເຮັດວຽກເຮັດງານນີ້ແຫຼະ. ເອົາງ່າຍໆຄືຢາກ ມັກຄົນທີ່ແບບວ່າຄົນຫຼາຍໃຈແດ່ກໍບໍ່ມັກ. ຄືເຮົາຢາກໄດ້ຜູ້ນຳເນາະ. ແມ່ນແລ້ວ. ຜູ້ນຳທີ່ດີເນາະ ວ່າງ່າຍກັນເນາະ ພາຫາພາສ້າງ ພາເກັບພາກ່ຽວຫຍັງຄືວ່າໄປແຫຼະເນາະ. ໄດ້ ແບບນັ້ນກໍໄດ້. ໂດຍ ຕ້ອງເລືອກຢູ່ບໍ່ ວ່າຄົນຕ້ອງດູດີ ຕ້ອງເພີເຟັກ ອັນນີ້ນະ? ບໍ່ຈຳກັດ ແບບໃດກໍໄດ້. ແບບໃດກໍໄດ້ແມ່ນບໍ່? ໂດຍ. ໂອ້ ຫຼັກໆຄືນິໄສເນາະ. ໂດຍ ຫຼັກໆຄືນິໄສ ແລ້ວກໍຮັກລູກເຮົາ ຮັກເຮົາ. ໂດຍ ສ່ວນໜຸ່ມໂສດເພິ່ນກະເຄີຍເປັນພໍ່ຮ້າງພໍ່ໝ້າຍກໍໄດ້ເນາະ. ໄດ້. ມີລູກຕິດກັນກໍໄດ້ເນາະ. ໂດຍ. ໂດຍ ແລະສິ່ງທີ່ແບບໃນການອອກມາເປີດໃຈນີ້ ທີ່ແບບທາງເຈົ້າແບບບໍ່ຢາກເຈີຜູ້ຊາຍຫັ້ນນະ ເປັນຄົນແບບໃດທີ່ບໍ່ຢາກເຈີນະ? ທີ່ບໍ່ຢາກເຈີທີ່ສຸດຄືຜູ້ຊາຍເຈົ້າຊູ້ ຜູ້ຊາຍກິນເຫຼົ້າເມົາແລ້ວກໍຕີຄອບຕີຄົວ ຄືບໍ່ຢາກເຈີທີ່ສຸດ. ຄືແບບນີ້ເນາະ ຢາກອອກຫ່າງໆເນາະ ວ່າງ່າຍໆ. ໂດຍ ຢາກຫ່າງແຫຼະ. ບໍ່ຢາກໃຫ້ເຈີວ່າຊັ້ນຊະເນາະ. ບໍ່ຢາກໃຫ້ເຈີແລ້ວ ເຄີຍເຈີມາແຕ່ນ້ອຍແລ້ວເດ້ ເຄີຍເຈີພໍ່ກັບແມ່ນະ. ໂອ້ ແບບວ່າເພິ່ນຜິດກັນ ກິນເຫຼົ້າມາແລ້ວກໍຜິດຖຽງກັນ ແລ້ວກໍບໍ່ຢາກເຈີ ແລ້ວກໍຝັງຢູ່ໃນໃຈເຮົາຕະຫຼອດ. ຄືເຮົາເຫັນໃນຕາເຮົາ ເຮົາເຫັນຕົວຢ່າງມາແລ້ວເນາະ. ໂດຍ ຖ້າເຮົາມີສາມີ ເຮົາກໍບໍ່ຢາກມີແບບນັ້ນເນາະ. ແມ່ນ. ເອົາງ່າຍໆ ຄືຖ້າຄົນກິນເຫຼົ້າກິນເບຍນີ້ ຄືບໍ່ຄຸຍນຳແມ່ນບໍ່? ຄຸຍໄດ້ ແຕ່ແບບວ່າຄັນແບບວ່າເປັນການເປັນງານ ແຕ່ແບບວ່າຈັ່ງກິນ. ກໍບໍ່ໄດ້ເຖິງຂັ້ນຫວງຫ້າມເນາະ. ບໍ່ໄດ້ວ່າຊິບໍ່ໃຫ້ກິນເລີຍ. ໂດຍ ເຂົ້າໃຈແລ້ວເນາະ. ຄືກິນໄດ້ ແຕ່ວ່າຄັນກິນມາເມົານີ້ ຄືນອນຊະເນາະ. ໂດຍ. ບໍ່ໃຫ້ອາລະວາດ ບໍ່ໃຫ້ເວົ້າໃສ່ກັນ ນັ້ນຈັ່ງຊີ້ເນາະ. ໂດຍ. ໂດຍ ຖືວ່າບໍ່ໄດ້ເຖິງຂັ້ນວ່າຫ້າມບໍ່ໃຫ້ກິນເນາະ ກິນໄດ້ຢູ່. ໂດຍ. ເປັນວຽກເປັນງານເປັນເວລາເນາະ. ໂດຍ. ຄືມາໃນມື້ນີ້ຄືນາເຈົ້າເອງບໍ່ນີ້? ນາຂອງນ້ອງສາວ. ນານ້ອງສາວ. ມາຫຼິ້ນນຳນ້ອງສາວ ແຕ່ບ້ານເກີດນະຢູ່ດົງນ້ອຍ. ໂອ້ ສາວຢູ່ບ້ານດົງນ້ອຍພຸ້ນ. ດົງນ້ອຍຫົວຄຳ. ດົງນ້ອຍຫົວຄຳ. ໂດຍ. ມາຫຼິ້ນບໍ່? ໄດ້ຈັກມື້ແລ້ວມາຫຼິ້ນ? ມາຫຼິ້ນໄດ້ຫຼາຍມື້ແລ້ວ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ກະເຄີຍເຮັດ ແຕ່ແບບວ່າຊ່ວງນີ້ບໍ່ໄດ້ເຮັດ ເພາະວ່າບໍ່ມີໃຜພາເຮັດ. ແຕ່ວ່າມີນາຢູ່ເນາະ? ມີຢູ່. ຂາດແຕ່ວ່າຜູ້ນຳພາເຮັດ. ໂດຍ. ໂອ້ ຄັນເຮັດນານີ້ເຂົ້າກຸ້ມກິນບໍ່? ກຸ້ມກິນ ບໍ່ເຄີຍອຶດດອກ ແຕ່ແບບຄັນເຮັດ. ຄັນເຮັດແມ່ນບໍ່? ໂດຍ. ແລ້ວປັດຈຸບັນນີ້ຈະໄດ້ຫາເງິນຊື້ເຂົ້າບໍ່ນີ້? ແບບວ່າມາແບບຊີ້ແຫຼະ ຢູ່ກັບນ້ອງແບບຊີ້ແຫຼະ. ແຕ່ວ່າເຮັດຢູ່ພີ້ກິນຢູ່ພີ້ແມ່ນບໍ່? ໂດຍ ເຮັດຢູ່ພີ້ກິນຢູ່ພີ້. ໂອ້ ວ່ານ້ອງເພິ່ນກໍມີສາມີ ເພິ່ນກໍມີຜູ້ນຳພາເນາະ. ນ້ອງເພິ່ນກໍມີນ້ອງເຂີຍພາເຮັດພາສ້າງ ແລ້ວກໍເຮັດໄປນຳເພິ່ນ. ແມ່ນ ຄືວ່າໃນການເຮັດໄຮ່ເຮັດນາ ຖ້າເຮົາບໍ່ມີເງິນນີ້ຕ້ອງມີແຮງຜູ້ຊາຍເນາະ. ແມ່ນແລ້ວ. ຖ້າວ່າບໍ່ມີແຮງຜູ້ຊາຍ ແຕ່ເຮົາມີເງິນ ເຮົາກໍຍັງຈ້າງໄດ້ຢູ່ເນາະ. ໂດຍ. ໂດຍ ທຸກຄົນເນາະ ຄືວ່າເຮົາກໍຂາດເສົາຫຼັກວ່າຊັ້ນຊະເນາະ. ໂດຍ. ບໍ່ມີຜູ້ນຳພາ. ບໍ່ມີຜູ້ນຳພາ. ໂດຍ ຖ້າເກີດວ່າມີສາມີ ບາງທີເພິ່ນຢາກມາຢູ່ບ້ານເກີດເມືອງນອງເຮົານີ້ ມາໄດ້ແມ່ນບໍ່? ມາໄດ້. ຄັນວ່າ ຖ້າວ່າມານີ້ຕ້ອງສ້າງບ້ານຫຼັງໃໝ່ບໍ່ ຫຼືວ່າມາຢູ່ໄດ້ເລີຍ? ກະ ຢາກສ້າງຫັ້ນແຫຼະ ເພາະວ່າອັນນັ້ນມັນເປັນເຮືອນມູນ ເຮືອນ ເຮືອນມູນບໍ່? ເຮືອນມູນຫັ້ນນະ. ຄືເອື້ອຍນີ້ກໍມີເຮືອນເປັນຂອງຕົວເອງ. ສ່ວນເຮືອນມູນນະ ຜູ້ໃດຢູ່ເປັນຫຼັກໆ? ຫຼັກໆນີ້ຄືອ້າຍ. ແຕ່ອ້າຍເພິ່ນກໍປະກັບເມຍແລ້ວ ກໍມາຢູ່ໃນເຮືອນ. ຖ້າວ່າເປັນໄປໄດ້ເນາະ ຖ້າວ່າສາມີຢາກມາຢູ່ເມືອງລາວເຮົາເນາະ ໂດຍ ຫຼືວ່າຢາກມາຢູ່ບ້ານເຮົາ ແຂວງເຮົາເນາະ ໂດຍ ມາກໍຕ້ອງໄດ້ສ້າງບ້ານແມ່ນບໍ່? ໂດຍ. ມີດິນບໍ່ ຫຼືວ່າຕ້ອງຊື້ອີກ? ແຕ່ແບບວ່າຄັນພໍຢູ່ໃນຫັ້ນນະກໍພໍສ້າງໄດ້ ແຕ່ແບບວ່າເຮົາກໍບໍ່ຢາກສ້າງໃນເຮືອນມູນຫັ້ນແຫຼະ ເຮົາກໍຢາກມີຂອງສ່ວນຕົວເຮົາ. ເປັນຂອງເຮົາເອງແຫຼະເນາະ. ຂອງເຮົາເອງ. ມັນສະບາຍໄປມື້ໜ້າເນາະ. ແມ່ນແລ້ວ. ເພາະວ່າສ້າງໃນຂອງມູນທີ່ແບບຍັງບໍ່ແບ່ງກັນເນາະ ແບບ ຫຼືວ່າປັນດິນປັນດອນພຸ້ນລະເນາະ. ໂດຍ. ມັນກໍຊິຍາກໄປມື້ໜ້າເນາະ. ໂດຍ. ໂດຍ ທຸກຄົນເນາະ ຖ້າວ່າສະດວກມາ ຢາກສ້າງບ້ານພີ້ກໍມາໄດ້ເນາະ. ມາໄດ້. ກໍວ່າແຫຼະ ສ້າງສາໄປນຳກັນເນາະ. ໂດຍ. ຄືໃນຊ່ວງນີ້ກໍຖ້າວ່າມີຄົນລົມກໍໜ້າຈະມີເວລາຄຸຍຢູ່ດອກເນາະ. ມີ ບໍ່ໄດ້ເຮັດຫຍັງ ຄຸຍໄດ້. ຄຸຍໄດ້ເນາະ ສະດວກຄຸຍຕະຫຼອດຊັ້ນນີ້ແມ່ນບໍ່? ໂດຍ. ທຸກຄົນເນາະ ຄືໃນການມາເປີດໃຈນີ້ກໍ ຖ້າວ່າເຈີຄົນທີ່ມັກເຮົາ ແລະ ຄົນທີ່ເຮົາມັກນີ້ ຄືພ້ອມແບບວ່າໃຫ້ເພິ່ນມາໝັ້ນມາຂໍເລີຍບໍ່ນີ້? ພ້ອມ. ພ້ອມເລີຍແມ່ນບໍ່? ພ້ອມເລີຍ. ຕ້ອງຈຳກັດເດືອນຈຳກັດປີຢູ່ບໍ່ນີ້? ບໍ່ຈຳກັດກໍໄດ້. ແລ້ວແຕ່ຈະຄຸຍກັນບໍ່ນີ້? ແລ້ວແຕ່ຊິຄຸຍກັນ. ຖ້າຄຸຍແບບ ຂ້ອຍມັກເຈົ້າ ເຈົ້າມັກຂ້ອຍ ຕົກລົງກັນໃນເລື່ອງເນາະ. ໂດຍ. ເຂົາເຂົ້າໃຈກໍມາໝັ້ນມາໝາຍ ຫຼືວ່າມາແຕ່ງເລີຍກໍໄດ້ແມ່ນບໍ່? ໄດ້. ຄືພ້ອມສະຫຼະໂສດເລີຍ ວ່າງ່າຍກັນເນາະ. ໂດຍ. ພ້ອມມີສາມີ. ໂດຍ. ເພິ່ນວ່າ. ໂອ້ ໂດຍ ແລະ ໃນການມາເປີດໃຈນີ້ມີຄົນແນະນຳບໍ່ ຫຼືວ່າ? ມີນ້ອງແນະນຳ ໃຫ້ວ່າ ວ່າໃຫ້ປ້າເປີດໃຈເບິ່ງດູ ເພາະວ່າເຫັນປ້າກໍໂສດມາດົນແລ້ວ ແຕ່ກໍບໍ່ມີໃຜເຂົ້າມາ. ໂດຍ ກໍມາລອງເບິ່ງເນາະ. ກໍເລີຍໃຫ້ຫຼານໂທຫາ. ໂດຍ ລອງເບິ່ງທຸກຄົນເນາະ. ໂດຍ. ຖ້າເຮົາບໍ່ລອງກໍບໍ່ຮູ້ອີ່ຫຍັງເນາະ. ແມ່ນ ຖ້າເຮົາບໍ່ລອງກໍບໍ່ຮູ້. ຄືຄວາມໝາຍເຮົາຢູ່ເປັນໂສດແບບບໍ່ທັນເປີດໃຈອອກຄລິບຫຍັງ ເຮົາກໍຍັງຫາບໍ່ເຈີ ວ່າງ່າຍກັນເນາະ. ແມ່ນ ຍັງຫາບໍ່ເຈີ. ກໍມາລອງທາງນີ້ເບິ່ງ ເຜື່ອວ່າເນື້ອຄູ່ເຮົາຢູ່ທາງໄກ. ໂດຍ. ເນາະ ບາງທີເພິ່ນເຫັນຄລິບ ຜູ້ນີ້ກໍຖືກອົກຖືກໃຈ ຖືກສາຍຕາເນາະ. ໂດຍ. ຢາກໂອ້ຢາກລົມ ຢາກໄດ້ມາເປັນລູກເປັນເມຍກໍມີເນາະ. ໂດຍ ຖ້າເກີດວ່າໄດ້ເຖິງຂັ້ນວ່າໝັ້ນໝາຍກັນແລ້ວນີ້ ເລື່ອງຄ່າດອງຄ່າຫຍັງນີ້ຊິເອົາແພງບໍ່? ກໍເຮົາກໍເບິ່ງກ່ອນຈັ່ງຊີ້ຫັ້ນນະ ວ່າເຮົາກໍຄຸຍກັນກ່ອນ. ເບິ່ງຄົນທີ່ເຂົ້າມາຫາເຮົາແມ່ນບໍ່? ຄົນທີ່ເຂົ້າມາຫາເຮົາກ່ອນ. ເພາະວ່າຄືເລື່ອງຂອງພວກນີ້ມັນກໍ ມັນຍັງບໍ່ແນ່ນອນ ບໍ່ຕາຍໂຕເນາະ. ແມ່ນແລ້ວ. ເບິ່ງວ່າຜູ້ທີ່ເຂົ້າມາເຮົານີ້ ເພິ່ນຈະເປັນຄົນແນວໃດເນາະ. ໂດຍ. ຖານະແບບໃດ ນິໄສແບບໃດ ການກະທຳແບບໃດເນາະ. ໂດຍ. ໂອ້ ຖ້າຫາກວ່າມີຜູ້ຊາຍສົນໃຈແບບວ່າ ແຕ່ວ່າຕ້ອງແບບໄປຫາສ້າງສານຳກັນນີ້ນະ ເລີ່ມຕົ້ນນຳກັນໃໝ່ນີ້ ຈະໂອເຄຢູ່ບໍ່? ໂອເຄ. ເພິ່ນກໍບໍ່ລວຍ ບໍ່ຄ່ອຍມີ ແຕ່ວ່າພ້ອມທີ່ຈະຈັບມືສ້າງໄປນຳກັນ. ກໍແບບຊັ້ນກໍຍິນດີ ເພາະວ່າເຮົາຢູ່ມາກໍຄືແບບຊີ້ແຫຼະ ກໍຄືນ້ອງເຫັນນັ້ນແຫຼະ. ໂດຍ ແບບນີ້ກໍໄດ້ຄືກັນເນາະ. ໂດຍ. ກໍບໍ່ໄດ້ຈຳກັດວ່າຕ້ອງຫາຄົນທີ່ມີພຽບພ້ອມທຸກຢ່າງຈັ່ງຊິຄຸຍ ບໍ່ແມ່ນເນາະ. ໂດຍ. ຂໍແຕ່ຄົນທີ່ເຂົ້າມາຫາເຮົານີ້ມີຄວາມຈິງໃຈ ຮັກແພງເຮົາ ແລ້ວກໍຮັກລູກເຮົາເນາະ. ໂດຍ. ພ້ອມທີ່ຈະດູແລເຮົາບໍ່ ຫຼືວ່າສ້າງສາໄປນຳກັນເນາະ. ໂດຍ. ແລ້ວຢູ່ເຮືອນຢູ່ຊານກໍແບບຄືເອື້ອຍນີ້ມີຂອງເປັນຂອງຕົວເອງບໍ່ ແບບສັດລ້ຽງນີ້ນະ? ກໍບໍ່ມີໃດ. ບໍ່ມີບໍ່? ພໍ່ແມ່ບໍ່ຢູ່ ແລ້ວກະສັດລ້ຽງກະຄືແບບຊັ້ນແຫຼະ. ໂດຍ ເປັນຈັ່ງໃດ ພໍ່ແມ່ເພິ່ນເປັນຈັ່ງໃດ? ພໍ່ແມ່ເພິ່ນກະເສຍໄປເບິດແລ້ວ. ອໍ ພໍ່ແມ່ເສຍໝົດແລ້ວ. ໂດຍ. ຕອນນີ້ເຫຼືອແຄ່ອ້າຍນ້ອງແມ່ນບໍ່? ເຫຼືອແຕ່ອ້າຍນ້ອງ. ລວມກັນທັງໝົດມີກັນຈັກຄົນຊະ? ແລ້ວກໍມີເອື້ອຍຢູ່ສາມຄົນ ແລ້ວກໍມີນ້ອງສອງສາມຄົນນີ້ແຫຼະ. ແຕ່ເຂົາກໍມີຄອບມີຄົວກັນເບິດແລ້ວ. ມີຄອບມີຄົວເບິດແລ້ວເນາະ. ໂດຍ. ໂອ້ ຄືເອື້ອຍນີ້ກໍເຄີຍມີ ແຕ່ວ່າປະຮ້າງກັນແລ້ວເນາະ. ໂດຍ ເຄີຍມີ ແຕ່ມັນກໍດົນມາແລ້ວ. ໂດຍ ຖ້າເກີດວ່າເອື້ອຍອອກມາເປີດໃຈຈັ່ງຊີ້ ແຕ່ວ່າສາມີເກົ່າເຫັນເພິ່ນຢາກກັບມານີ້ເດ້? ເຂົາບໍ່ກັບແລ້ວ ເຂົາກໍມີຄອບຄົວໃໝ່ແລ້ວ. ເພິ່ນສ້າງຄອບຄົວແລ້ວບໍ່? ໂດຍ ເພິ່ນສ້າງຄອບຄົວແລ້ວ. ອໍ ໂດຍ ກໍຖືວ່າ ມີລູກມີເຕົ້າແລ້ວ. ຂາດກັນແບບຖາວອນເນາະ ແບບ ໂດຍ ກັບຄືນມາຫາບໍ່ໄດ້ເນາະ. ໂດຍ. ໂດຍ ທຸກຄົນເນາະ ຄືໃນມື້ນີ້ກໍເປີດໂອກາດໃຫ້ຕົວເອງອີກຄັ້ງໜຶ່ງເນາະ. ໂດຍ. ເພື່ອວ່າຈະເຈີຄົນທີ່ແບບຮັກເຮົາແທ້ ແບບບໍ່ຕ້ອງເຂົ້າມາ ຕົວະຕົ້ມເຮົາເນາະ. ໂດຍ. ຄືທີ່ຜ່ານມາເຄີຍເຈີແຕ່ຄົນຫຼອກລວງແມ່ນບໍ່? ແມ່ນ ເຄີຍເຈີແຕ່ຄົນຫຼອກລວງ ແລ້ວເຂົາກໍເຄີຍເວົ້າໃສ່ເຮົາວ່າ ມັນບໍ່ສວຍ ຫຼືມັນບໍ່ງາມ ຫຼືມັນໄປສັງ ມັນອ້ວນ ຫຼືມັນແບບໃດແຫຼະ ມັນກໍມີແຕ່ເຂົາມາຫາເຮົາແບບຊີ້ ມີແຕ່ເຂົາມາຕົວະແບບວ່າ ເຂົາມັກແຕ່ຄົນງາມໆ ຄືເອື້ອຍນີ້ມັນມັກຄົນບໍ່ງາມ. ເຄີຍເຈີມາແຕ່ແບບນີ້. ເຄີຍເຈີມາແຕ່ແບບວ່າເຂົາກໍດູຖູກເຮົາແບບຊີ້. ເປັນຈັ່ງໃດ ເຈີຄຳແບບນີ້ເອື້ອຍຄິດແນວໃດພາຍໃນໃຈເອື້ອຍ? ຄິດໄດ້ກໍຄິດໄດ້. ຄິດວ່າແນວໃດ? ຄິດວ່າ ເຮົາຕ້ອງພະຍາຍາມ ເຮົາຕ້ອງ ເຮົາມີເງິນ ເຮົາກໍຕ້ອງ ເຮົາກໍຢາກງາມ ເຮົາກໍຢາກສວຍຄືຄົນອື່ນເຂົາ ແບບນີ້. ໂດຍ. ເຮົາກໍຢາກມີເງິນໃຊ້ຄືຄົນອື່ນເຂົາ. ໂດຍ. ມີແຕ່ວ່າເອົາຄຳດູຖູກຂອງຄົນເຮົານະ ຄົນນັ້ນເນາະ ມາເປັນແຮງບັນດານໃຈເຮົາແບບ ໂດຍ ສູ້ຕໍ່ໄປເນາະ. ໂດຍ. ເຖິງຈະມີຄົນເວົ້າເຮົາກໍແລ້ວແຕ່ເນາະ ຢ່າງໜ້ອຍເຂົາກໍບໍ່ໄດ້ຫາລ້ຽງເຮົາ ວ່າງ່າຍໆກໍເນາະ. ໂດຍ. ເຮົາຕ້ອງຄິດໃສ່ລູກເຮົາ ຕົວເຮົາ ແລະ ຄອບຄົວເຮົາເນາະ. ໂດຍ ບໍ່ເປັນຫຍັງ ດຽວມື້ນີ້ຊິຫາໃຫ້ທຸກຄົນເນາະ. ໂດຍ. ແຕ່ບໍ່ຮູ້ວ່າຊິເປັນໜຸ່ມໄທ ຫຼືວ່າໜຸ່ມລາວ ຫຼືວ່າໜຸ່ມທຳງານຢູ່ຕ່າງປະເທດ ກໍມາລຸ້ນກັນໂຕນີ້ເນາະ. ໂດຍ. ກໍຝາກໜຸ່ມໆເຂົ້າມາໂອ້ມາລົມ ຄືເຂົ້າມາເປີດໃຈນີ້ ຖ້າວ່າເພິ່ນຢາກໂອ້ຢາກລົມນີ້ ມີຫຍັງແນວທາງຕິດຕໍ່ໃຫ້ເພິ່ນ? ກໍມີແຕ່ເຟສ. ມີແຕ່ເຟສບຸກບໍ່? ເຟສບຸກ. ແບບລາຍ ແບບວັອດແອັບນີ້ມີບໍ່? ລາຍ ຫຼືເບີແອັບ ຍັງບໍ່ໄດ້ອັນ ຫຼິ້ນ ຍັງບໍ່ໄດ້ສະໝັກ. ອໍ ລອງເບິ່ງເນາະ. ໂດຍ. ຖ້າຫາກວ່າເພິ່ນຕ້ອງການຢາກໄດ້ລາຍ ຫຼືຢາກໄດ້ວັອດແອັບນີ້ ກໍຈັ່ງສະໝັກມາໃຫ້ເບິ່ງເນາະ. ໂດຍ. ຕອນນີ້ກໍເອົາເຟສບຸກໄປກ່ອນ. ໂດຍ. ສາມາດຄຸຍໄດ້ ໂທໄດ້ ແຊັດຂໍ້ຄວາມໄດ້ບໍ່? ຄຸຍໄດ້ ໂທໄດ້ ແຕ່ແບບວ່າຄືວ່າຊີ້ແຫຼະ ຢູ່ນຳໄຮ່ນຳນາ ກະເວລາໂທບໍ່ຕິດກະບໍ່ຕ້ອງວ່າກັນ ເພາະວ່າມັນບໍ່ມີໄຟຟ້າ ຕ້ອງເຂົ້າໄປສາກຢູ່ບ້ານ. ໂອ້ ບໍ່ມີໄຟຟ້າຢູ່ນານີ້. ໂດຍ. ຖ້າວ່າແບັດເບິດນີ້ຕ້ອງໄປສາກຢູ່ບ້ານແມ່ນບໍ່? ແມ່ນ ແບບວ່າເຮົາໂທ ຄັນໂທມາກະຊິວ່າເຮົາຕົວະຫັ້ນນະ. ແຈ້ງໄວ້ນີ້ເລີຍເນາະ. ໂດຍ. ຄືຢູ່ນາເຮົາກະມັນບໍ່ມີໄຟຟ້າ ໂທລະສັບມັນກໍມີຂີດຈຳກັດຂອງມັນ ແບັດເຕີຣີເນາະ. ໂດຍ. ໂດຍ ກໍໃຫ້ເຂົ້າໃຈເນາະ. ໂດຍ. ແຕ່ຫາກວ່າຕິດຕໍ່ມາບໍ່ຕິດກໍ ຖ້າວ່າເອື້ອຍມີເວລາບໍ່ ຫຼືວ່າຊາດແບັດເຕັມກໍຊິຕິດຕໍ່ກັບເນາະ. ໂດຍ. ໂດຍ ໂອເຄທຸກຄົນເນາະ ກໍຕາມນັ້ນແຫຼະທຸກຄົນເນາະ. ກໍທາງບ່າວແຊດເອງກໍຝາກ FC ນີ້ແຫຼະ ທີ່ເຂົ້າມາເບິ່ງຄລິບນີ້ກໍລອງເຂົ້າມາໂອ້ມາລົມລອງເບິ່ງເນາະ. ໂດຍ. ເພື່ອຈະໄດ້ສົມຮັກສົມຫວັງກັນຫັ້ນນະ. ເພາະວ່າທາງເອື້ອຍເພິ່ນນີ້ກໍພ້ອມທີ່ຈະສະຫຼະໂສດແລ້ວທຸກຄົນເນາະ. ໂດຍ. ການໂອ້ການລົມການຄຸຍ ເພິ່ນກໍບໍ່ໄດ້ວ່າເທົ່ານັ້ນເດືອນເທົ່ານີ້ເດືອນ. ໂດຍ. ພຽງແຕ່ວ່າເຂົ້າມາລົມກັນແລ້ວ ຕ່າງຄົນຕ່າງມີໃຈໃຫ້ກັນ ກໍສາມາດສ້າງສາໄປນຳກັນໄດ້ເນາະ. ໂດຍ. ໂດຍ ໂອເຄ ທັງມື້ນີ້ເຮົາກໍຊິໄດ້ຂໍຈົບຄລິບໄວ້ ພໍ້ກັນໃນມື້ໜ້າ ເພື່ອວ່າເອື້ອຍເພິ່ນຖືກອົກຖືກໃຈກັບໜຸ່ມທາງໃດ ກໍຊິໄດ້ມາຊີ້ແຈງໃຫ້ໜຸ່ມໆ FC ຫຼາຍໆຄົນຮັບຮູ້ນຳກັນເນາະ. ໂດຍ ໂອເຄ ສະບາຍດີ.